ຮັບປະກັນໂລດ ໂຕນີ້ນັ້ນ. ມີຮາກໄມ້ດີກຳຜິດກຳອີກບໍ່ພໍ່ໃຫຍ່? ເອົາ ມີນັ້ນແຫຼ້ວ. ຄັນຮູ້ຈັກວ່າ ບະ ກິນໂຕນີ້ນະ ມັນຜິດແລ້ວວ່າຊັ້ນ ຮູ້ຈັກວ່າມັນຜິດແລ້ວ ພົນກິນໂລດ. ຄືກັນກັບບໍ່ໄດ້ ຊ່ຳກັນກັບວ່າບໍ່ໄດ້ກິນພຸ້ນແຫຼະ. ຜິດກຳ ລາງຄົນນັ້ນ ຜັກຂະກໍຜິດ ຜັກຂີ້ແຍະກໍຜິດ ຜັກກະເດົາກໍຜິດ. ບໍ່ພໍ່ໃຫຍ່ ຜິດກຳນີ້ໝາຍຄວາມວ່າຄົນໄດ້ລູກໃໝ່ບໍ່? ເອີ ໄດ້ລູກໃໝ່ນີ້ ແປວ່າເລືອດເດ້ ໄພເລືອດນະ ໄພເລືອດແຫຼະ ຄົນຢູ່ກຳນີ້. ກໍຍັງຍິນຈັກບ້ານໃດ ຫວ່າງໜຶ່ງນີ້ກໍຍັງຍິນວ່າຕາຍຜິດກຳວ່າຊັ້ນ. ໂອ້ ຂ້ອຍວ່າຕັ້ງ ຂ້ອຍເວົ້າຢູ່ກໍມາເອົາກວ່າ ຂ້ອຍກໍຂາຍບໍ່ໄດ້ ອັນນັ້ນເງິນດຳແສນ ກໍດີກວ່າເມຍຕາຍແລ້ວຫວາ ໝໍ ຜົວກໍດີ ຮູ້ຈັກວ່າເມຍເປັນແນວນັ້ນແຫຼະ ກໍມາເອົາເລີຍ. ລູກຂ້ອຍຢູ່ກຸງເທບພຸ້ນຍັງໂທມາຖາມ ບໍ່ພໍ່ ອອກກຳໄດ້ອັນ 10 ມື້ແລ້ວກິນໄດ້ບໍ່ນີ້? ເອົາ ກິນໂລດລູກເອີຍ. ໝໍ ລູກຊາຍຂ້ອຍອັນຜູ້ປະກັນກັບແມ່ມັນນີ້ ບັກພໍ່ຢູ່ກຸງເທບ ຂອງຮາກໄມ້ຢູ່ໃນເຮືອນມັນນະ ມັນເອົາເມືອແຕ່ພີ້ ເມືອໃຫ້ເມຍມັນກິນ ເຂົາກິນຜິດກຳນະ. ຂ້ອຍບໍ່ແມ່ນວ່າຊິໂລໂລເລເລຈັ່ງຊັ້ນຈັ່ງຊີ້. ໂອ້ໂຫຍ ຂ້ອຍສັດຊື່ບໍລິສຸດຄືຫຍັງນີ້ ເລື່ອງອັນ ຝ່າຍອັນສິນທຳນີ້ ບໍ່ແມ່ນຂ້ອຍຊິໂລໂລເລເລຈັ່ງຊັ້ນຈັ່ງຊີ້. ບໍ່ ຢ່າ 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 ຂ້ອຍນີ້ ຂ້ອຍວ່າຊື່ໄດ້ບໍ່ແລເອີຍ. ຄິດເບິ່ງນັ້ນ ຂ້ອຍຢູ່ໃນນານີ້ຈັກປີແລ້ວ 30-50 ປີແລ້ວ ແຕ່ຂ້ອຍຢູ່ແຕ່ອາຍຸ 20 ປີ ຂ້ອຍມາຢູ່ນານີ້. ໂອ້ ຊິເວົ້າອັນນັ້ນຫຍັງ ບໍ່ຢາກໄດ້ຍິນວ່າຜູ້ນັ້ນວ່າລາວລັກອັນນັ້ນ. ຄັນເວົ້າໄກ່ ຂ້ອຍຢາກກິນໄກ່ ກໍເປັນ 100 200 ປາກະໜອງຂ້ອຍນີ້. ເນາະ ຊິກິນຫຍັງບັດນີ້ນະ? ໜອງໃກ້ໆເນາະ ພໍ່ໃຫຍ່ເນາະ. ຄັນຢາກກິນຊີ້ນກໍຊື້ແສນໜຶ່ງກໍສາມມື້ກໍບໍ່ເບິດຄືກັບມື້ນີ້. ຫັ້ນ ໂອ້ຍ ເຫັນບໍ່ ໜອງພໍ່ໃຫຍ່ ວ່າໄປຊິວົນໄປຫຍັງ ກໍຄ່ຳມາແລ້ວຄ່ອຍນອນ ຕື່ນມາແລ້ວລຸກໜຶ້ງເຂົ້າກິນ ຢາກກິນຫຍັງກໍກິນ. ໝາກຫອຍກໍງົມໄປບໍ່ຮອດພໍອັນຊົ່ວນາງໜຶ່ງ ເອົາຂຶ້ນເປັນຄຸໃນໜອງ. ຫອຍຫຍັງຂ້ອຍກໍມີເບິດ. ປາຊິວກໍມີເດ້ເນາະພໍ່ໃຫຍ່ເນາະ. ກ້ອຍປາຊິວ ໂອ້ຍ ປາຊິວ ກຸ້ງ ອຶດພຽງຫັ້ນ. ໃສ່ ຂ້ອຍໃສ່ກຸ້ງກໍດີ. ໂອ້ ຢາກກິນກຸ້ງກໍເອົາໃສ່ລົງໃສ່ສອງຫຼັງ ມື້ເຊົ້າມາເຕັມຖ້ວຍ ເອົາຂຶ້ນມາຊັ່ນເອົາກິນນະ. ຍາກໄປສັງ. ໂອ້ຍ ປານັ້ນ ເອົາຂຶ້ນມາໂຕໜຶ່ງ ອັນ ຄັນວ່າຜູ້ກິນເກັ່ງນີ້ ບໍ່ເບິດສອງໂຕ. ກິນຫຼາຍນັ້ນ. ໃຫຍ່ແລ້ວບໍ່ພໍ່ໃຫຍ່ ປາໃນໜອງນີ້? ໂອ້ ຊ່ຳຝ່າມື ຝ່າມືເລີຍໄດ໋ ດຽວນີ້ໄດ໋. ວານນີ້ຂ້ອຍກໍເອົາຂຶ້ນມາ ຖືກສາມສີ່ໂຕພຸ້ນແລ້ວ ຂ້ອຍເອົາໂຕດຽວຂຶ້ນໄປແກງກິນຫັ້ນ. ດີແລ້ວພໍ່ໃຫຍ່ເອີຍ. ບໍ່ຫຼາຍກໍພໍໄດ້ປາປີ້ງເນາະພໍ່ໃຫຍ່ເນາະ. ເອີ ພໍໄດ້ ເບິດຢູ່ບໍ່ພໍ່ໃຫຍ່? ກິນຜູ້ດຽວເບິດຢູ່ບໍ່? ຄາບໜຶ່ງກັບປາຊ່ຳອັນນະ ເອົາ ປາມືຈາງ. ວານນີ້ກໍສາມຄາບຂ້ອຍກິນ ກິນມື້ເຊົ້າແມ່ນບໍ່? ເພນມາແລງ ມື້ເຊົ້ານີ້ຂ້ອຍກໍກິນອີກ ອັນປາໂຕດຽວນະ. ຈັ່ງໄດ້ເບິດ. ຂ້ອຍແກງໃສ່ໝາກບວບ. ກໍເປັນຫຍັງ ພຽງປາອັນເກັດແລບນະ ພີ້ ຍາວຂະຊອກນີ້. ໂອ້ ເຈົ້າປະຊິວອັນໃດຊີ້ນ ຄວາມມັນອັນນັ້ນ ຄວາມມັນມັນເດ້ປານັ້ນ ປາກິນຫຍ້າ ອັນປາເກັດແລບນະ. ປາກິນຫຍ້າຖືກສາມໂຕ ຂ້ອຍບໍ່ເອົາຈັກໂຕ. ເດືອນ 6 ອີກ ໂຕຈັບແຂນ ຈັບແຂນນີ້ ປາກິນຫຍ້າ. ຖືກຂ້ອຍກໍປ່ອຍລົງ. ປາປາກກໍຊ່ຳຝ່າມື ຝ່າມືນີ້ດຽວນີ້. ຂ້ອຍບໍ່ເອົາປາປາກມັນ ອັນນັ້ນ ກ້າງມັນຫຼາຍ ປາກນ້ອຍໆ ມັນຢູ່ໃນອັນຊີ້ນມັນນັ້ນ ເຮົາແກງ ມັນບໍ່ໄດ້ອັນນັ້ນໃດ໋. ຄັນວ່າເຮົາຢາກເຮັດແນວນັ້ນແລ້ວ ເຮົາພັກຊະກ່ອນ. ປາປາກກໍບໍ່ພໍ່ໃຫຍ່? ປາປາກນະ ພັກ ພັກ ກ້າງມັນຫຼາຍເນາະ. ເອີ ປາປາກນີ້ພັກ ໃຫ້ມັນຄືເຮົາຊິລາບນີ້ ພັກແລ້ວມາຕຳ ບັດນີ້ຕຳແລ້ວເຮົາທອດເອົາບັດນີ້. ຈັ່ງຊັ້ນໄດ໋ ຂ້ອຍເຮັດເປັນປັ້ນ ເປັນປັ້ນ ລໍ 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 ແລ້ວໃສ່ຖ້ວຍ ລໍ ລໍ ໃສ່ຖ້ວຍ ແລ້ວຖອກນ້ຳມັນໃສ່ອັນນັ້ນໝໍ້ ແລ້ວກໍມັງຄຸດ ແລ້ວກໍຖິ້ມລົງ ຖິ້ມລົງ. ປາຫຍັງສະກ້າງນ້ອຍພໍ່ໃຫຍ່? ເອົ້າ ປາອັນນີ້ກໍບໍ່ຢາກຫຼາຍປານໃດ ປາອັນກິນຫຍ້າ ປາເກັດແລບນີ້ກໍບໍ່ຢາກມີປານໃດ. ເອົາປາປາກນີ້ ໂອ້ຍ ເປັນງ່າມ ເປັນງ່າມ ຢາກຄືງ່າມໝາກກະທຸນນີ້. ອັນຢູ່ໃນຊີ້ນມັນນັ້ນ ຖອດອອກມາ ມັນບໍ່ແນ່ນອນ ມັນແຂງໃດ໋. ຄັນວ່າເຮົາເຮັດ ເອົາຂຶ້ນມາແລ້ວພັກຊະກ່ອນນັ້ນໄດ້ ພັກ ຄືເຮົາຊິລາບນີ້ ພັກແລ້ວຕຳບັດນີ້ ຕຳມັນໝຸ່ນຄັກໆຊະກ່ອນ ແລ້ວຈັ່ງມາລໍ ລໍ ລໍ ຊ່ຳໂປມື ໂປມື ແລ້ວໄປທອດກິນນັ້ນ ພໍກິນເດ້ນັ້ນນະ. ປາໄນຄັກເນາະພໍ່ໃຫຍ່ເນາະ. ປາໄນບໍ່ມີກ້າງເນາະ. ປາໄນກໍມີ ປາໄນຄຳ ປາໄນທຳມະດານີ້ກໍມີ ຢູ່ໃນໜອງນີ້. ຫຼາຍຢູ່ດອກປານະ ພໍໄດ້ກິນ ເວົ້າຊື່ນີ້ແຫຼະ. ກ້ອຍກໍແຊບຢູ່ເນາະພໍ່ໃຫຍ່ເນາະ. ເອີ ຫາກຂ້ອຍບໍ່ໄດ້ສູ່ກິນໄດ້ກ້ອຍ. ລາບນັ້ນກໍລາບຢູ່ ຄືອັນຊຸມນັ້ນມາມື້ນັ້ນ ເຂົາລາບ ລາບແລ້ວຂ້ອຍກໍຂົ້ວ ຂ້ອຍຈັ່ງກິນນະ ຂ້ອຍບໍ່ກິນດິບໃດ ລາບແລ້ວຂົ້ວເອົາ ແນວນັ້ນດອກ. ໂອ້ຍ ເຮັດຫຍັງກໍບໍ່ແພ້ຄວາມພະຍາຍາມຈັກອັນດອກ ຄົນເຮົານັ້ນ. ໃຜຢາກເຮັດແນວໃດກໍເຮັດດອກ ຄືຂ້ອຍນັ້ນ ເອົາຜູ້ນັ້ນມາໄປ ຜູ້ນີ້ມາໄປ ໄປກໍໄປ ບັດເມືອແລ້ວປະຈົມນຳຫຼັງ ຄິດຮອດ ຄິດຮອດຮີແມ່ພຽງ ຂ້ອຍດ່າອີ່ຫຼີໃດ ຄົນຊົ່ວ ຮອດໄປຫຍັງ ເອົາມາຄວາມສະໜຸກສະໜານ ນ້ຳອາບລົງເຮືອນ ເຫັນບໍ່ ອັນອີນາຍນັ້ນ ຊ່ຳໃດລະ ໂອ້ຍ. ຜູ້ໃດຜູ້ໃຫຍ່ຄິດຮອດເນາະ ຜູ້ໃຫຍ່? ເອົ້າ ຜູ້ເຂົາເມືອແລ້ວແຫຼະ ຈົມ ຄືກັນກັບອັນ ຢູ່ບ້ານອັນນີ້ແຫຼະນີ້ ໝໍໃບ ໝໍໃຈມາຖາມ ເປັນໃດບໍ່ຄິດຮອດ? ຄິດຮອດນັ້ນແຫຼະ ເຂົາວ່າ ຢາກເມືອລາວບໍ່ເອົາ. ເອົ້າ ບັດຜີບ້າ ຂ້ອຍມັນບໍ່ແມ່ນຜີບ້າ. ເມືອແຫຼະ ແລ່ນເມືອແຫຼະ ຢູ່ນຳແມ່ນຳພໍ່ນຳອັນນັ້ນແຫຼະ. ໄປແລ້ວບັດຈັກມາ ໂອ້ຍ ມາໄປຫຍັງ ຢ່າ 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 ບໍ່ມາກໍຢ່າ. ກ້ອຍນະ ໄກ່ຊ່ຳນີ້ນັ້ນ ຊ່ຳນົກເຂົາ ຊ່ຳອັນນີ້ນັ້ນ ຂ້ອຍວ່າມີແລ້ວຫວ່າງ 400 ໄກ່ຊ່ຳນີ້ໃດ. ແມ່ມັນ 30 ປາຍເດ້ ບັດນີ້ ລາງໂຕກໍ 18 ລາງໂຕ 15 ເປັນ 20 ກໍມີ. ໂອ້ ອັນລູກມັນນັ້ນ ໂອ້ ຢ່າງໜ້ອຍນະ ແປດ ບໍ່ຫຼຸດ ບໍ່ຫຼຸດແປດນະ. ໂອ້ຍ ມື້ເຊົ້າມາຂ້ອຍເກືອເຂົ້ານັ້ນ ອັນສາມຖ້ວຍນັ້ນ ມັນບໍ່ອີ່ມຊ້ຳນະ ຂ້ອຍມາເບິ່ງມັນກິນນະ. ຂ້ອຍເກືອຢູ່ຫັ້ນ. ເປັນແນວໃດກໍພໍ່ໃຫຍ່ ເອົາໃຫ້ເຂົາບໍ່ ຫຼືວ່າຈັ່ງໃດ? ອັນໃດ? ໄກ່ຫັ້ນແຫຼະ. ບໍ່ໄດ້ໃຫ້ໃຜແລ້ວ ໃຫ້ຢູ່ ຄືກັນກັບເມືອບ້ານນັ້ນ ອັນນັ້ນເຂົາຂໍ ຂ້ອຍກໍໃຫ້ຫົກໂຕມື້ນັ້ນ. ໄກ່ ອັນ ບໍ່ແມ່ນໄກ່ນ້ອຍວັນນີ້ໃດ ໄກ່ບັກໃຫຍ່ໃດ ຫົກໂຕນະ. ຂ້ອຍໃຫ້. ອັນດຽວນີ້ຍັງຫຼາຍຢູ່ບໍ່ພໍ່ໃຫຍ່ ໄກ່ ໄກ່ນ້ອຍ ໄກ່ຫຍັງ? ຫຼາຍຢູ່ໃດ ໄກ່ຊ່ຳມື້ນີ້ນະຫຼາຍຢູ່ ມັນເກີດໃໝ່ນີ້ແຫຼະ. ຢາກກິນກໍກິນ ມື້ນັ້ນກໍຂ້າໂຕໜຶ່ງ ປາດ ຄວາມມັນມັນ. ສ່ວນຫຼາຍຂ້ອຍກໍບໍ່ໄດ້ກິນດອກ ຂ້ອຍຂີ້ຄ້ານຄົວ. ມັນນ້ອຍເນາະພໍ່ໃຫຍ່ເນາະ. ຄັນບໍ່ມີໝູ່ມາຢູ່ອັນກິນນຳນັ້ນ ເຮັດນຳນະ ຂ້ອຍກໍບໍ່ເຮັດຊ້ຳອີກ. ຂ້ອຍຂີ້ຄ້ານ ຂ້ອຍລົງເອົາປາມາປີ້ງກິນ. ພໍ່ໃຫຍ່ພາຍກໍບໍ່ໄດ້ໂທມາເລີຍບໍ່ພໍ່ໃຫຍ່ ດຽວນີ້ເນາະ? ໃຜເກາະ? ພໍ່ໃຫຍ່ພາຍຫັ້ນແຫຼະ. ອັນພາຍອັນນີ້ບໍ? ບໍ່ ຂ້ອຍໂທໄປນັ້ນຢູ່ອັດຕະປື ແລະເຫິງບໍ່ໄດ້ຊິຂຶ້ນມາ ເບິດເດືອນນີ້ກູຂຶ້ນໄປດອກວ່າຊັ້ນ. ເບິດເດືອນນີ້ແລ້ວ ເພາະວ່າຊ່ວງນີ້ເຂົາຍັງຂຸດມັນຢູ່ເນາະພໍ່ໃຫຍ່ເນາະ. ຂຸດມັນ. ຊື້ອັນໂທລະສັບໃໝ່ແລ້ວໃດ. ເອົ້າ ຊື້ແລ້ວບໍ່ພໍ່ໃຫຍ່? ຊື້ແລ້ວ. ຊິມອີ່ຫຍັງກໍອັນເກົ່າບໍ່? ອັນເກົ່າ ອັນຊິມກັບອັນນັ້ນນັ້ນ. ໂທໄປຕິດຄືເກົ່າເນາະ. ອັນເກົ່າ. ໂທໃສ່ກະຕິດ ບໍ່ໄດ້ອັນນັ້ນດອກດຽວນີ້ ບໍ່ໄດ້ຕັດຄືເກົ່າໃດ. ໂອ້ ເວົ້າກັນຄັກຢູ່ດຽວນີ້ນະ. ຫາກຄືວ່າໂທມາຫາຂ້ອຍສອງເທື່ອ ແຕ່ມັນລົງໄປຢູ່ນີ້ນະ ກູຊິເມືອແລ້ວສ່ຽວເອີຍວ່າຊັ້ນ. ຫາກຍັງບໍ່ເຫັນມາ ຍັງຍິນຢູ່ວ່າຊິມານະ. ຄັນມາແລ້ວ ມາຫຼິ້ນນຳເດີສ່ຽວ ວ່າໃດ. ແນວນັ້ນເນາະ ພໍ່ໃຫຍ່ເນາະ. ຟັງເບິ່ງ ຫຼາຍມື້ຊິລົງໄປຫຼິ້ນນຳມັນ ເຂົາເຈົ້າຢູ່ພຸ້ນແຫຼະ ບ້ານອັນນັ້ນພຸ້ນ. ຢູ່ທາງໃດກໍພໍ່ໃຫຍ່? ອັດຕະປືພຸ້ນ. ລົງອັດຕະປືພຸ້ນແຫຼະ ໄປຂາຍເຄື່ອງຂາຍຂອງເນາະພໍ່ໃຫຍ່ເນາະ. ມີໝູ່ຢູ່ຫັ້ນກໍໂທລົງມາຖອນ ລົງມາຖອນຢູ່ ຢາກໄດ້ຢາ ນ້ຳຢາອັນທາດລົມນີ້. ແຕ່ວ່າຊິເອົາຢາທາດລົມນີ້ຫຼາຍໆ ບາດນີ້ກັບອັນກະເພາະນີ້ແຫຼະ ກະເພາະນີ້ຊວນ ໂອ້ຍ ບ້ານໜຶ່ງມັນມີເປັນ 20 ແມ່ນ ກະເພາະ ເປັນກະເພາະເນາະພໍ່ໃຫຍ່ເນາະ. ກະເພາະເອັນ ກະເພາະລົມ ກະເພາະອັນນີ້ນັ້ນ.